ສະບາຍດີພີ່ນ້ອງ ລູກຫຼານລາວໄທຫົວໃຈດຽວກັນເພື່ອເສລີພາບ ແລະ ປະຊາທິປະໄຕທຸກໆທ່ານ. ຍິນດີຕ້ອນຮັບທຸກທ່ານເຂົ້າສູ່ລາຍການ ໂອ້ ຂໍໂທດ ສຽງປະຊາຊົນລາວ Voice of the Lao People. Welcome to everyone. Bienvenue à toutes et à tous. ສະຫວັດດີຄັບ ສະບາຍດີພີ່ນ້ອງ. ໂອ້ ໂທລະສັບນີ້ເປັນຫຍັງບໍ່ຢາກຢູ່ວະ? ແປັບດຽວເດີພີ່ນ້ອງເດີ. ໄດ້ແລ້ວບາດນີ້. ກ່ອນຊິເຂົ້າປະເດັນ ຢາກເວົ້າເລື່ອງຖ່ານນີ້ກ່ອນ ເພາະວ່າໂທລະສັບມື້ວານນີ້ ພໍ່ລຸງເອີຍ ວ່າຊັ້ນ ໄມ້ຕິ້ວ ໄມ້ຫົວໝານ ໄມ້ເລັກໄມ້ນ້ອຍ ຄົນລາວໄປຕັດຂາຍໃຫ້ແກວເບິດ. ໄດ້ເທົ່າໃດລະ ຕັດໄມ້ຕິ້ວໄປຂາຍດິບຫັ້ນນະ? ຄົນລາວເປັນຫຍັງບໍ່ເຮັດ? ເຕົາຖ່ານເປັນຫຍັງບໍ່ເຮັດ? ຄົນລາວນະເຮັດໂຮງງານຖ່ານ ເຜົາແບບທັນສະໄໝນະ ເຮັດລະບົບທີ່ວ່າອົບເອົານະ ມີເຕົາອົບ ແບບຕ່າງປະເທດເຂົາເຮັດນະ ອົບບໍ່ມີຄວັນ ຄວັນບໍ່ມີອາຍພິດ ນ້ຳຄວັນມັນເຂົາກໍໄປເຮັດຢາ ເຂົາອົບໄມ້ດິບນີ້ ນ້ຳມັນເຂົາໄປເຮັດອັນຢາຂ້າມະແລງ ບໍ່ເຮັດແນວອື່ນເນາະ ອົບຄວັນໄມ້ນີ້ ແລະ ເຂົາຂາຍຖ່ານ 3 ກິໂລນະພີ່ນ້ອງ 22 ດອນ 25 ດອນ ແຕ່ຖ່ານໄມ້ຫຍັງ? ຖ່ານໄມ້ແປກ ຖ່ານໄມ້ສັກທີ່ບໍ່ມີຄຸນນະພາບ ໄມ້ເອລາບເບົາໆນະ ເຮົາຈູດນະກໍໄໝ້ໄປແຫຼະ. ຊິໄປກິນງົວບາບີຄິວກັນນີ້ ພວກທ່ານໄລ່ເດີ ພວກຂ້າພະເຈົ້າປີ້ງງົວ ເຜົາງົວ ຂາງົວກັນນີ້ນະ ເຮັດບາບີຄິວກັນ ຕ້ອງຊື້ຖ່ານຢ່າງໜ້ອຍສອງເປົາ ສອງເປົາ ຖ້າກິນດົນກັນ ຖ້າຫຼາຍຄົນ ສົມມຸດຄົນເປັນຮ້ອຍນະ ປີ້ງກັນໝົດມື້ ຕ້ອງໝົດສາມເປົາ ສອງເປົາຫາສາມເປົາພີ່ນ້ອງ ໝົດ 100 ກວ່າຫຼຽນແລ້ວ ເກືອບ 100 ຫຼຽນແລ້ວ ເປົາໜຶ່ງ 25 ດອນໄດ໋. ອັນນີ້ແຫຼະ ໂອ້ ລືມຮ້ອງເພງຊາດເນາະ ເອົາເພງຊາດກ່ອນ ຂຶ້ນເລື່ອງເຕົາຖ່ານກ່ອນເນາະ ເອົາເຂົ້າເພງຊາດກ່ອນເນາະ ຂໍໂທດ. ຊາດລາວຕັ້ງແຕ່ເດີມມາ ຂຶ້ນຊື່ລືຊາຢູ່ໃນອາເຊ ຊາດລາວຜູກພັນໄມຕີ ຄວາມສາມັກຄີຮັກເຮົາຮ່ວມກັນ ຮັກຊາດຮັກປະເທດເຮົາ ຮັກເຈົ້າປົກເຂດເກສາ ຜູ້ມັກຄວາມສາສະໜາ ແຕ່ບູຮານມາຮັກສາດິນແດນ ບໍ່ໃຫ້ສັດໃດມາລວນ ຫາວີລົບກວນຍາດແຍ່ງຊິງເອົາ ໃຜຂຶ້ນເຂົ້າມາຮູ້ວຸ່ນວາຍ ສູ້ຈົນຕົວຕາຍຕ້ານທານສັດຕູ ຊ່ວຍເຊີດຊູເລືອດເນື້ອເຊື້ອເຜົ່າ ຟື້ນຟູກູ້ເອົາບັນເທົາທຸກກັນ. ເອົາແຕ່ເພງຊາດນີ້ກ່ອນເນາະ ເວົ້າຕໍ່ເລື່ອງຖ່ານ ພີ່ນ້ອງເຮັດເບິ່ງດູ ປະເທດລາວສົ່ງແຕ່ຖ່ານອອກມາຂາຍກ່ອນ ອັນນີ້ບໍ່ມີຈັກເທື່ອ ບໍ່ມີໃຜຊິບໍ່ຊື້. ຂ້າພະເຈົ້າຈະຊື້ ຂ້າພະເຈົ້າຈະຊື້ ສົ່ງມາແມ ຊື້ບໍ່ອັ້ນ ຄັນຖ່ານໄມ້ຕິ້ວນີ້ນະ ຖ່ານໄມ້ຕິ້ວ ຖ່ານໄມ້ຫົວໝານ ຊື້ເລີຍພີ່ນ້ອງ ເປັນອັນດັບໜຶ່ງ ໄມ້ຕິ້ວກັບໄມ້ຫົວໝານ. ເອົາ ສົ່ງມາ ຮ້ອງແລ້ວ ຮ້ອງແລ້ວເດີ ຮ້ອງແລ້ວເພງຊາດນະ. ດັ່ງນັ້ນພີ່ນ້ອງ ແຕ່ທ່ານໄປຕັດຂາຍໃຫ້ແກວໃຫ້ຫວຽດເບິດ ໃຫ້ເຈັກເບິດ ແລະໃຫ້ເຈັກເຂົາມາເຜົາຖ່ານໃນປະເທດລາວ. ເບິ່ງດູປະເທດລາວ ຂ້າພະເຈົ້າຢາກເຫັນຄົນລາວໄປເຮັດໃນເມືອງໄທແບບນັ້ນ ເບິ່ງດູໄດ້ບໍ່? ຈັບເລີຍພີ່ນ້ອງ ເຂົາຈັບເລີຍໃນເມືອງໄທນະ. ເຈົ້າຊິໄປເຜົາຖ່ານໃນເມືອງໄທ ເຂົາຈັບເລີຍ. ມັນເຮັດບໍ່ໄດ້. ແຕ່ເປັນຫຍັງປະເທດລາວໃຫ້ຈີນ ໃຫ້ແກວມາຕັດຖ່ານເຜົາ ແລ້ວເຂົາຂົນເມືອປະເທດເຂົາ? ປະເທດຈີນກໍຕ້ອງການຖ່ານ ຖ່ານໄມ້ນີ້ໃຜກໍຢາກໄດ້ເດ້ ເຂົາປີ້ງບາບີຄິວ ເຂົາເຮັດກິນມັນຫອມເດ້ ເຂົາປີ້ງບາບີຄິວ ເຫັນບໍ່ລະ? ມັນແພງເດ້. ອັນນີ້ສຳຄັນເດ້. ສະບາຍດີບີເນາະ. ສຳຄັນພີ່ນ້ອງ. ຖ້າວ່າຕັດ ໄປຕັດຈົນໝົດ ໄປຂາຍເຂົາຈົນໝົດນະ ບໍ່ເຫຼືອຫຍັງພີ່ນ້ອງ. ມີແຕ່ແກວແຕ່ຈິກຂາຍຖ່ານ ເອົາເມືອປະເທດເຂົາ. ເຂົາລ່ຳເຂົາລວຍ ເຂົາເປັນເສດຖີ ເຂົາເປັນມະຫາເສດຖີຍ້ອນຖ່ານ. ໃຜໃດຊິເວົ້າຫຍັງກໍຕາມພີ່ນ້ອງ, ຢູ່ອາເມລິກາເປົາໜຶ່ງ 30 ຫຼຽນ. ເປົາໜຶ່ງບໍ່ແມ່ນເປົາໃຫຍ່ເດ້, ເປົາໜຶ່ງ 3 ກິໂລໄດ໋ພີ່ນ້ອງ, ບໍ່ແມ່ນ 5 ກິໂລນຳ 3 ກິໂລ. ຢູ່ການາດານີ້ 25 ຢູ່ອາເມລິກາ 30. ຖ້າພວກທ່ານມາຂາຍ 3 ກິໂລຕໍ່ 10 ຫຼຽນ, ພວກທ່ານເປັນເສດຖີໄດ໋. ຄັນຖ່ານໄມ້ຂາມ ຖ່ານໄມ້ນ້ຳແທ່ງ ກະຊິແພງຄືກັນເນາະ. ເຂົາເອົາໄປເຮັດຫຍັງວ່າຊັ້ນ? ຢູ່ໃນປະເທດນີ້ເຂົາບໍ່ໃຊ້ຖ່ານ, ເຂົາໃຊ້ແຕ່ຍາມເຂົາເຮັດບຸນ. Lao have good quality of charcoal. 25 ໂດລາຕໍ່ຖົງໜຶ່ງ. ແມ່ນແຫຼະ, ຢູ່ນີ້ກໍ 25 ໂດລາ. ເຂົາໄປປີ້ງບາບີຄິວ, ຊຸມແຊວກັນດົນໆ ເຂົາຊຸມແຊວກັນ ເຂົາກໍປີ້ງບາບີຄິວ. ເຂົານິຍົມປີ້ງບາບີຄິວ ເພາະເຂົາປີ້ງແກັສປີ້ງຫຍັງຫັ້ນນະ ມັນບໍ່ດີຕໍ່ສຸຂະພາບ. ເຫັນບໍ່? ແຕ່ເຂົາເຜົາບໍ່ໄດ້ຢູ່ນີ້, ໄມ້ເຂົາບໍ່ຫຼາຍ, ເຂົາບໍ່ມີໄມ້ແບບນັ້ນໃດ໋. ໄມ້ຫຍັງກໍຕາມ ເຂົາໄປເປັນປະໂຫຍດເບິດ, ຖໍແຂນ ຖໍຂາ ຖໍຫຍັງໄປເປັນປະໂຫຍດ ໄປເລື່ອຍເບິດໃດ໋. ສ່ຳຂານີ້ເຂົາກໍເລື່ອຍເປັນໄມ້ໃຊ້ໄດ້. ເຂົາເອົາແຕ່ປີກແຕ່ປາຍມັນ, ເຂົາເອົາແຕ່ເປືອກມັນ ໄປເຜົາຖ່ານມາຂາຍໃຫ້ເຈົ້າ. ເສດໄມ້ເທົ່ານັ້ນເຜົາລົງມາໄດ້. ເຂົາເສດໄມ້ໃດ໋ມາເຜົານະ. ປານນັ້ນຍັງແພງ. ແລະຖ່ານກໍບໍ່ແມ່ນຖ່ານຄຸນນະພາບອີກໃດ໋. ແຕກຕຸບຕັບຕຸບຕັບ ແລ້ວກໍເປັນຂີ້ເຖົ້າໄວ ໄໝ້ໄວ. ປີ້ງບາບີຄິວນີ້ຖອກໂລ່ລົງໄປ ມີແຕ່ເມັດນ້ອຍໆ ກ້ອນນ້ອຍໆ, ບຸດດຽວກໍມອດແລ້ວ, ຕ້ອງໄດ້ເຕີມເລື້ອຍໆ ເຕີມເລື້ອຍໆ. ສ່ວນຫຼາຍເຂົາຊິເອົາຂີ້ເລື່ອຍບໍ ຫຼືແມ່ນຫຍັງມາເຮັດຊາໂກ້ຫັ້ນນະ, ມາອົບເຮັດຂີ້ເລື່ອຍ. ອັນນັ້ນກໍເປັນຂີ້ເຖົ້າ. ເອົາ ຢ່າງຮ້າຍ ຢ່າງຂີ້ຮ້າຍ ໄມ້ໄຜ່ໄປ, ເອົາໄມ້ໄຜ່ ລຸງຊິຮັບຊື້ນີ້ ເອົາມາແມ້. ໄມ້ໄຜ່ ໄມ້ຕິ້ວ ໄມ້ນ້ຳແທ່ງ ແລ້ວກໍໄມ້ຫົວໝານ. ໄມ້ຫົວໝານນີ້ກໍດີ ນ້ອຍຢູ່ ແຕ່ມັນແຂງ ມັນດັງດີ. ມັນບໍ່ແຕກ. ນີ້ແຫຼະ. ສະບາຍດີຄົນບ້ານກາງເນາະ. ເສຍດາຍແທນຫັ້ນແຫຼະ. ເຂົາບໍ່ຮູ້ຈັກ, ມີແຕ່ແບມືຂໍແດ່ ຄັນຜູ້ໃດບໍ່ມີກໍໄດ້. ແຕ່ຄິດບໍ່ໄດ້, ລັດຖະບານບໍ່ພາຄິດ. ເຈົ້າບໍ່ມີແນວສົ່ງອອກ, ສົ່ງອອກແມ້ຖ່ານນີ້ເອົາ. ປຸກລະດົມໃຫ້ປະຊາຊົນປູກໄມ້, ປູກໄມ້ໄຜ່ໄປ. ໄມ້ໄຜ່ນີ້ມັນເຮັດຖ່ານໄດ້ດີ. ປູກໄມ້ໄຜ່ແລ້ວເຜົາຖ່ານ ຄືເມືອງໄທເຂົາເຈົ້າເຮັດນັ້ນ ແພງຖ່ານນີ້ນະ. ແຕ່ຂ້າພະເຈົ້າກໍຍັງບໍ່ເຫັນຖ່ານມາຈາກປະເທດໄທໃດ໋ ມາຂາຍພີ້ນະ, ມັນບໍ່ພໍໃດ໋, ມັນບໍ່ພໍສົ່ງອອກໃດ໋. ຄວາມຕ້ອງການມັນຫຼາຍໃດ໋. ແລະເປັນຫຍັງຄົນລາວບໍ່ໃຫ້ຄວາມສຳຄັນແນວນີ້ເນາະ? ອັນນີ້ເວົ້າເລື່ອງຖ່ານ. ໄມ້ຫົວໝານຈົນໝົດ, ໄມ້ຕິ້ວຈົນໝົດ, ເສຍດາຍພີ່ນ້ອງເອີຍ. ເຂົ້າປະເດັນພີ່ນ້ອງ. ການສູ້ລົບຂອງລາວງຽບໄປແປກໆ. ຢູເຄຣນລົບແຫຼກກັບຣັດເຊຍ. ເລື່ອງສັນຕິພາບມິດໄປ. ເຊເລັນສກີມາສະເຫຼີມສະຫຼອງສັນຕະປະປາຄົນໃໝ່. ດັ່ງນັ້ນພີ່ນ້ອງໄລ່ເບິ່ງ ການສູ້ລົບຂອງລາວແປກໆ. ເປັນຫຍັງ? ເວົ້າເລື່ອງຂ້າມັນຕົ້ນແດ່ວ່າຊັ້ນ. ອັນນັ້ນເຈົ້າໄປຕາມປະເທດໄທແລ້ວ ເລື່ອງລາວໄປເຮັດມັນຕົ້ນຫັ້ນນະ. ພວກເຈົ້າຄິດຜິດແລ້ວ. ເຂົາເຮັດຫຍັງກໍເຮັດນຳ, ເຂົາປູກຢາງກໍປູກນຳ, ເຂົາປູກມັນຕົ້ນກໍປູກນຳ. ລຸງຈະເວົ້າປະເດັນສຳຄັນກ່ອນເນາະ. ມັນສຳຄັນແຕ່ເລື່ອງຂໍທານແມ່ນບໍ່? ການສູ້ລົບຂອງລາວມັນງຽບໄປມິດໄປ. ຕີກັນ ຕີຄ້າຍ ສາມຄ້າຍ ສີ່ຄ້າຍ ແຕກ. ຕາຍກັນເປັນຫຼາຍຄົນ, ບາດເຈັບຫຼາຍຄົນ, ຮ້ອງໄຫ້ກັນເຕັມບ້ານເຕັມເມືອງ. ຫຼັງຈາກນັ້ນງຽບປິດ, ຂົນທະຫານຂຶ້ນໄປເປັນລົດເປັນຂະບວນຂະບວນແລ້ວງຽບ. ມັນບໍ່ແປກບໍ່ພີ່ນ້ອງ? ມັນແປກ. ພວກທ່ານບໍ່ສົງໄສຈັກໜ້ອຍບໍ່ວ່າມັນມີຫຍັງ? ເປັນຫຍັງມັນຈຶ່ງບໍ່ເຂົ້າໄປຍຶດຄ້າຍແລ້ວໂຊໃຫ້ຄົນເບິ່ງວ່າ ຍຶດຄືນໄດ້ແລ້ວເດີຄ້າຍນີ້? ມີບໍ່? ມີຜູ້ໃດໄດ້ຄລິບຖ່າຍຄ້າຍອອກມາວ່າຍຶດໄດ້ແລ້ວເດີຫັ້ນນະ? ໄດ້ຍິນແຕ່ຂ່າວໂຄສະນາຊວນເຊື່ອວ່າຈັບໄດ້ແລ້ວ, ຍຶດໄດ້ແລ້ວ, ເບິດແລ້ວ, ຄວບຄຸມໄດ້ແລ້ວ. ເຫັນບໍ່? ເປັນຫຍັງເຈົ້າວ່າຄຸມໄດ້ແລ້ວ? ແລະມັນບໍ່ຜິດປົກກະຕິບໍ່ພວກເຈົ້າ? ທີ່ວ່າຕີກັນຕາຍ ເກີດເສິກກັນຂະໜາດນັ້ນ ແລ້ວງຽບໄປ. ຂ້າພະເຈົ້າວ່າມັນຜິດປົກກະຕິ. ມັນມີອັນໃດອັນໜຶ່ງປິດບັງປະຊາຊົນ. ຖ້າວ່າມັນໄຊຊະນະຕີຂຶ້ນໄປຍຶດຈາກພວກໂຈນ, ຈາກພວກຢາເສບຕິດ ຫຼືຍຶດຈາກໃຜກໍຕາມ, ວ່າແດງຍຶດພາກເໜືອ. ແຕ່ເປັນຫຍັງມັນບິດເບືອນ? ແຕ່ເປັນຫຍັງມັນປິດຄວາມລັບລະ? ເປັນຫຍັງຄົນລາວບໍ່ຮູ້ລະ? ຄັນວ່າມັນຍຶດຄືນໄດ້ ເປັນຫຍັງມັນບໍ່ເອົາມາ, ເປັນຫຍັງມັນບໍ່ເອົາມາໃຫ້ຄົນເບິ່ງ? ຍຶດຄ້າຍນີ້ໄດ້ແລ້ວເດີ ນີ້ ຖ່າຍຮູບວິດີໂອມາໃຫ້ເບິ່ງ ຍຶດໄດ້ແລ້ວ. ນີ້ ສັດຕູຕາຍເທົ່ານີ້, ນີ້ ອາວຸດຍຶດໄດ້. ບໍ່ມີ, ບໍ່ເຫັນ, ງຽບ ແມ່ນບໍ່? ນີ້ ພີ່ນ້ອງ ສັງເກດເບິ່ງດູ ພີ່ນ້ອງ. ຂ້າພະເຈົ້າວ່າເລື່ອງນີ້ມັນແປກ. ມັນອາດຈະໄປໃກ້ກໍບໍ່ໄດ້. ຖ້າມັນໄປໃກ້ໄດ້ ມັນຕ້ອງໂຊອັບອອກມາ. ມັນຕ້ອງປະກາດ ໂອ້ຍ ໄດ້ໄຊຊະນະແລ້ວ, ແຕກແລ້ວ, ພວກວ້າແດງແຕກແລ້ວ ຫຼືວ່າກອງທັບບໍ່ຮູ້ຝ່າຍ ບໍ່ຊາບຝ່າຍນີ້ແຕກແລ້ວ. ຂະໜາດນີ້ແຫຼະ ຍັງຊິບໍ່ຈັກວ່າຝ່າຍໃດວ່າມາລົບຫັ້ນນະ. ມັນເປັນໄປບໍ່ໄດ້ພີ່ນ້ອງ. ຕາມຂ່າວລັບອອກມານີ້ບອກວ່າ ພວກລາວເອງແບ່ງກັນຕີກັນເອງ, ແຍ່ງຜົນປະໂຫຍດກັນ, ແລ້ວໄປດຶງເອົາຄົນ, ອາດຈະເອົາວ້າມາ, ອາດຈະເອົາພວກທ້ອງຖິ່ນມາຕີກັນ. ຂີ້ຕົວະໄປເລື້ອຍໆ ແມ່ນບໍ່? ດຽວນີ້ມັນງຽບແປກອີ່ຫຼີ, ບໍ່ໄດ້ຍິນຫຍັງເບິດ, ບໍ່ມີຫຍັງ. ແຕ່ວ່າໄດ້ຍິນແຕ່ວ່າປະກາດບໍ່ໃຫ້ປະຊາຊົນເດີນທາງ, ບໍ່ໃຫ້ຂີ່ລົດຕາມເສັ້ນທາງນັ້ນ, ບໍ່ໃຫ້ສັນຈອນ. ຄັນສັນຈອນກໍສັນຈອນຕັ້ງແຕ່ວ່າ 11 ໂມງກາງເວັນໄປ ຮອດ 4 ໂມງ 5 ໂມງແລ້ວກໍຢຸດ, ບໍ່ໃຫ້ໄປ. ນີ້ ຫາຈັບປະຊາຊົນແມ່ນບໍ່? ນັ້ນແຫຼະ ເລື່ອງບໍ່ແກ້ວນີ້ແຫຼະ. ແລະມີໃຜເຂົ້າໃຈວ່າມັນເປັນຫຍັງ ມັນຈັ່ງງຽບແບບນີ້? ຂົນທະຫານໄປບັກຫຼວງຫຼາຍໄພມາກ, ທະຫານນັ້ນຂົນໄປຫຍັງ? ແລະໄປຕີຜູ້ໃດ? ໄປເຮັດເສິກຢູ່ບ່ອນໃດ? ມີເຮັດ. ຂ້າພະເຈົ້າວ່າ ສັງເກດເບິ່ງແລ້ວນີ້ ມັນອາດຈະເກີດສົງຄາມໃຫຍ່ ອາດຈະຂັດແຍ່ງໃຫຍ່. ນີ້ແຫຼະພີ່ນ້ອງ ມັນອາດຈະຂັດແຍ່ງໃຫຍ່. ນັ້ນແຫຼະ ເລື່ອງຖ່ານຂາຍໃນປະເທດໄທຍັງບໍ່ພໍນັ້ນແຫຼະ ແຕ່ປະເທດລາວຈະບໍ່ໃຫ້ແກວມາຕັດເອົາໄມ້ໄປເຮັດຖ່ານ.